ສະຫະພັນກຳມະບານແຂວງເຊກອງ ຈັດກິດຈະກຳຍ່າງເພື່ອສຸຂະພາບ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ 1 ກຸມພາ 1956 ຫາ 1 ກຸມພາ 2026 ຢ່າງເປັນຂະບວນການຟົດຟື້ນ ແລະ ມີຄວາມໝາຍສຳຄັນເລິກເຊິ່ງ. ກິດຈະກຳຍ່າງເພື່ອສຸຂະພາບໃນຄັ້ງນີ້ໄດ້ຈັດຂຶ້ນໃນວັນທີ 29 ມັງກອນ 2026 ໂດຍຈຸດເຕົ້າໂຮມຢູ່ທີ່ເດີ່ນສວນ 25 ປີ, ເຊິ່ງມີທ່ານ ວົງເດືອນ ຈັນທະບຸດຊຽງ ຫົວໜ້າຄະນະຈັດຕັ້ງແຂວງ, ທ່ານ ວຽງໄຊ ວໍລະສິງ ປະທານສະຫະພັນກຳມະບານແຂວງ ພ້ອມດ້ວຍຄະນະກຳມະບານຮາກຖານພະແນກການຂັ້ນແຂວງເຂົ້າຮ່ວມ. ໃນພິທີ, ທ່ານ ວົງເດືອນ ຈັນທະບຸດຊຽງ ກ່າວວ່າ ການຈັດກິດຈະກຳຍ່າງເພື່ອສຸຂະພາບຄັ້ງນີ້ ເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຂອງສະມາຊິກກຳມະບານ, ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ, ເປັນວັນທີ່ກຳມະກອນໃນທົ່ວປະເທດຕໍ່ສູ້ເພື່ອທວງເອົາຄວາມເປັນທຳ, ເສລີພາບທາງດ້ານການເມືອງ, ກົດໝາຍ ແລະ ດ້ານສະຫວັດດີການສັງຄົມ, ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວປະເທດ, ໂດຍສະເພາະແມ່ນກຳມະກອນຢູ່ບໍ່ກົວຜົນຕິ້ວ ໄດ້ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນການປຸກລະດົມການລຸກຮືຂຶ້ນຍຶດອຳນາດການປົກຄອງຈາກລ່າເມືອງຂຶ້ນຝຣັ່ງ, ເຊິ່ງເວລານັ້ນພັກໄດ້ຖືເອົາຊົນຊັ້ນກຳມະກອນເປັນກ້ອນກຳລັງຂອງພັກ. ໂດຍໃນໂອກາດນີ້, ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານບັນດາເຜົ່າໃນທົ່ວປະເທດ, ເວົ້າລວມເວົ້າສະເພາະຜູ້ອອກແຮງງານໃນທົ່ວແຂວງເຊກອງ ໄດ້ຈັດພິທີ ແລະ ສ້າງຂະບວນການເພື່ອລະນຶກເຖິງຄຸນງາມຄວາມດີທີ່ບັນພະບຸລຸດຍາດມາໄດ້ໃນອະດີດຜ່ານມາ. ພ້ອມນີ້, ທ່ານ ວົງເດືອນ ຈັນທະບຸດຊຽງ ຍັງໄດ້ກ່າວອວຍພອນໄຊອັນປະເສີດມາຍັງການນຳພັກລັດ ແລະ ການນຳຫຼັກແຫຼ່ງ ກໍຄືຄະນະນຳກຳມະບານແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຈົ່ງມີສຸຂະພາບແຂງແຮງ, ຕັ້ງໜ້າປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍໃຫ້ສຳເລັດຜົນ. ຫຼັງຈາກນັ້ນໄດ້ເລີ່ມຂະບວນຍ່າງ ເລີ່ມຈາກເດີ່ນສວນ 25 ປີ ໄປຮອດໜ້າຕະຫຼາດສົດແຂວງ, ແລ້ວລ້ຽວຊ້າຍໄປຫາທາງສີ່ແຍກໂຮງແຮມຫົງຄຳ, ສືບຕໍ່ຍ່າງຕາມທາງເບຕົງ ແລ້ວກັບຄືນສວນ 25 ປີ.